ໂອເຄ ເຮົາມາເຮັດກ່ຽວກັບອັນນັ້ນເນາະ ກັບຊັອດຄັດ ຜູ້ໃດທີ່ວ່າຊັອດຄັດແບບນີ້ນະ ນີ້ຕົວອັກສອນນີ້ ທີ່ມັນຂຶ້ນມາແບບນີ້ເນາະ ມີບັນທຶກໂປຣແກຣມນີ້ ນີ້ ເອົາລະ ງ່າຍໆເນາະ ວິທີງ່າຍໆເນາະ ຄັນເຮົາໂຫຼດພວກໂປຣແກຣມ ຄືພວກວິນໂດເຄີຍເຫັນເນຍ ແບບວ່າຕິດຊັອດຄັດແລ້ວກໍເຮົາລົງບໍ່ໄດ້ເນາະ ເຮົາມີວິທີແກ້ໜ້ອຍໜຶ່ງວ່າຊັ້ນ ມາເລີ່ມກັນເລີຍເນາະ ຂຽນຄຳວ່າ regedit ເນາະ ມັນຈະຂຶ້ນມາແບບນີ້ເນາະ ແລ້ວຄລິກຂວາເນາະ ຄລິກຂວາແລ້ວກໍ run as administrator ເນາະ ຄລິກເຂົ້າໄປ ຄລິກເຂົ້າໄປ ເຮົາຈະມາເຫັນໜ້ານີ້ເນາະ ແລ້ວຄລິກໂຕທີ່ຂຶ້ນທາງໜ້າເນາະ ປຶບ ໂອເຄ ແລ້ວເຮົາມາເລືອກທີ່ວ່າຊັອດຄັດເນາະ ບໍ່ແມ່ນ ເລືອກ ຫາເບິ່ງເນາະ ລືມຊື່ ບໍ່ແມ່ນເປັນຊື່ L ນີ້ນະ LNK ໄຟລ໌ ຮະ ເມື່ອກີ້ຄຸ້ນໆຢູ່ ແວັບ LNK ໄຟລ໌ ບໍ່ແມ່ນເນາະ LNK ເຮົາມາເລືອກຕົວໄຟລ໌ທີ່ມີ L ເນາະ L ໃຫຍ່ເນາະ LNK ໄຟລ໌ ໂອເຄ ນີ້ພໍແລ້ວ ພໍແລ້ວ ຄລິກເຂົ້າໄປເທື່ອໜຶ່ງເນາະ ເຮົາຈະເຫັນວ່າຊັອດຄັດເນາະ ເອົາລະ ມາຮອດນີ້ເນາະ ມາຮອດນີ້ແລ້ວ ເຮົາກະມີແຕ່ຄລິກຂວາເຂົ້າໄປເນາະ ປຶ້ມ ຄລິກຂວາເຂົ້າໄປ ແລ້ວກະກົດດີລີດມັນ ປ້າບ ໂອເຄ ແລ້ວມັນຖາມວ່າເຈົ້າແນ່ໃຈບໍ່ວ່າຊິລົບນີ້ອອກຫັ້ນນະ ເພິ່ນວ່າຈັ່ງຊັ້ນ ເຮົາກະຄລິກເຂົ້າໄປ ປັງ ແລ້ວມັນກະອອກໄປເນາະ ໂອເຄ ງ່າຍໆເນາະ ຂັ້ນຕອນງ່າຍໆ ຈິບ ຫັ້ນລະ ຫຼັງຈາກນີ້ເນາະ ກະຊິຍັງເຫັນຄືເກົ່າ ໂອເຄ ບໍ່ມີບັນຫາເນາະ ຄືຍັງເຫັນຄືເກົ່ານີ້ ເຮົາບໍ່ທັນໄດ້ ເອີ້ນຫຍັງ ເອີຍ ຣີສະຕາດເຄື່ອງເນາະ ໂອເຄ ຍັງບໍ່ທັນໄດ້ໃຊ້ຣີສະຕາດນະ ເອົາລະ ເຮົາມາຣີສະຕາດເຄື່ອງ ຣີສະຕາດ ໂອເຄເນາະ ອັນນີ້ມັນຫາຍໄປແລ້ວເນາະ ຈະບໍ່ມີໃນຕົວອັກສອນ ແຕັດໆໆ ເມື່ອກີ້ ມັນເປັນ ເອີ້ນແບບລັກສະນະໄວຣັສບໍ ຄັນຕິດຕົວໃນວິນໂດທີ່ເຮົາໂຫຼດມາຈາກເວັບໄຊຫຍັງຕ່າງໆເນາະ ຖ້າມັນຕິດນະ ເຮົາໄປເບິ່ນໃສ່ ເຮົາໄປເບິ່ນໃສ່ USB ຫຼືວ່າແຜ່ນອີ່ຫຍັງຫັ້ນເນາະ ມັນຈະລົງບໍ່ໄດ້ເນາະ ອັນນີ້ຖ້າມັນຕິດກັບໂປຣແກຣມນະ ມັນຈະເຮັດໃຫ້ໂປຣແກຣມເຮົາໝົດອາຍຸໄວ ປະມານນີ້ແຫຼະ ຄືພວກໄມໂຄຣຊອບອີ່ຫຍັງນີ້ ມັນຈະໃຫ້ ເພາະວ່າຕອນໃດກະມັນໃຫ້ເຮົາແອັກຕິເວດຫັ້ນນະ ກະງ່າຍໆເນາະ ມີແຕ່ຫຼັງຈາກເຮົາເຮັດແລ້ວ ມັນອາດຈະຍັງເຫັນຄືເກົ່າເນາະ ກະມີແຕ່ກົດຣີສະຕາດເນາະ ເມື່ອກີ້ເອງກະບໍ່ໄດ້ອັດເນາະ ຄລິບຕອນຣີສະຕາດ ກະລອງເຮັດເນາະ ອັນນີ້ຣີສະຕາດ ພໍດີເພາະວ່າຫຼັງຈາກກົດຣີສະຕາດແລ້ວຫັ້ນ ກ່ອນຊິຣີສະຕາດ ເພາະວ່າບໍ່ເຫັນຄລິບມັນເນາະ ເປັນຫຍັງຄືບໍ່ເຫັນວ່າກ່ອນຕອນຣີສະຕາດຄືບໍ່ເຫັນຈັ່ງຊັ້ນ ກະຄືວ່າເວລາຣີສະຕາດເນາະ ກະເຄື່ອງອັດນີ້ນະ ແບນດິແຄມນີ້ນະ ມັນກະອັນນັ້ນນະ ມັນກະຖອນອອກຫັ້ນນະ ມັນກະເລີຍບໍ່ອັດຕໍ່ວ່າຊັ້ນ ກະຊິປະມານນັ້ນແຫຼະ ເພາະວ່າເຂົ້າໄປເບິ່ງຄືນບໍ່ເຫັນມັນອັດວ່າຊັ້ນ ກະໂອເຄເນາະ ໄດ້ເນາະ ໄດ້ 100% ເນາະ ຮັບຮອງເລີຍ ມີແຕ່ພິມຄຳວ່າ regedit ເນາະ regedit ມັນຈະອອກມາໂລດ ຂຽນໝົດ ພິມຄຳວ່າ regedit ເນາະ ເຮົາພິມໃໝ່ໆກະໄດ້ ຕຶ້ມ regedit ນີ້ລະ ນີ້ລະ ຢ່າລືມຄລິກຂວາແລ້ວກະກົດຣັນເນາະ ຂໍຂອບໃຈເນາະ.